ສະບາຍດີພໍ່ແມ່ພີ່ນ້ອງເບິດທຸກຄົນເນາະ. ມື້ນີ້ມາພໍ້ກັບເປົາບຸນຈິດອີກແລ້ວ ຊ່ອງເປົາບຸນຈິດ. ຝາກກົດໄລກົດຕິດຕາມຊ່ອງເປົາບຸນຈິດເດີພີ່ນ້ອງ. ມື້ນີ້ພາພີ່ນ້ອງມາກິນເມນູຢອດ ເມນູບ້ານໆນີ້ແຫຼະ ເມນູຢອດ ເມນູຂີ້ສາ ມີແຕ່ຜັກລ້ວນໆພີ່ນ້ອງ ມີແຕ່ຜັກລ້ວນໆເດີ. ເຮົາກໍຕື່ນນອນພີ່ນ້ອງເອີຍ. ເມນູບ້ານໆ ນີ້ແຫຼະເມນູເດັດເລີຍລະ. ມີແຕ່ຜັກລ້ວນໆເລີຍພີ່ນ້ອງ. ຍຸບຖາດສົດເລີຍພີ່ນ້ອງເອີຍ. ທີແລກວ່າຊິເອົາໂຕະມາຕັ້ງ ມັນບໍ່ຄັກປານໃດ. ກິນແບບນີ້ຍັງຄັກເດ. ວ່າຊິຖ່າຍຕອນເຮັດໃຫ້ພີ່ນ້ອງເບິ່ງຢູ່ ມັນພື້ນທີ່ຄັບແຄບຫຼາຍ ເລີຍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ. ມັນບໍ່ສະດວກ ມັນບໍ່ສະດວກໃນການຖ່າຍ. ຕື່ນນອນມາກໍໃສ່ເລີຍ. ເຮັດເມນູນີ້ມີຜັກຫຼາຍຢ່າງພີ່ນ້ອງເອີຍ ມີໝາກຖົ່ວ ຜັກຊີລາວ ຜັກຫອມຫໍ່ ຜັກສະລະແໜ່ ຜັກເບກາ ຜັກຫອມປ້ອມ ແລ້ວກໍໝາກຫຸ່ງ ໃສ່ເຂົ້າໄປ. ມາເລີຍພີ່ນ້ອງ ມາກິນນຳກັນ ມີແຕ່ຜັກລ້ວນໆ ແຊບໆ. ເມນູນີ້ບໍ່ຮູ້ວ່າພີ່ນ້ອງເຄີຍກິນບໍ່ເນາະ ໃຜເຄີຍກິນກໍຄອມເມັນບອກໄດ້ເດີພີ່ນ້ອງເດີ ໃຜບໍ່ເຄີຍກໍຄອມເມັນບອກແດ່. ກິນໄປກິນມາເລີ່ມຊິຕຶງໆ ພີ່ນ້ອງເອີຍ. ໂອ້ຍ. ໂອ້ ຍຳຕີຫົວຜັກກະທຽມ. ສຳລັບຄລິບນີ້ຈົບພຽງສ່ຳນີ້ເນາະພີ່ນ້ອງເນາະ ກິນຕໍ່ໄປບໍ່ໄຫວ ອີ່ມເລີຍພີ່ນ້ອງ ຍັງເຫຼືອຢູ່ ຍັງເຫຼືອຫຼາຍເຕີບຢູ່. ເປັນເມນູບ້ານໆເນາະ ຂອບໃຈເດີສຳລັບຜູ້ໃດທີ່ເຂົ້າມາເບິ່ງ ເບິ່ງເອົາບຸນຈິດ ສຳລັບໃຜທີ່ເບິ່ງມາກົດຕິດຕາມເອົາບຸນຈິດ ຂໍຂອບໃຈຫຼາຍ.